ສະບາຍດີເອເຈນຊີມາທຸກຄົນເນາະ, ຕອນນີ້ກໍເດີນທາງມາເຖິງ EP ທີ 4 ແລ້ວເນາະ. ກໍຄື EP ກ່ອນໆນີ້ເຮົາກໍມາເວົ້າເຖິງເລື່ອງຂອງ road map ເນາະ, ເອີ້ນວ່າແຕ່ລະຂັ້ນຕອນຕ່າງໆຫັ້ນ ເຮົາກໍເວົ້າໝົດແລ້ວເນາະ, ຂັ້ນຕອນຕ່າງໆ. ເຫຼືອແຕ່ຂັ້ນຕອນດຽວກໍຄືການເຊັນສັນຍານີ້ເນາະ ທີ່ວ່າພວກເຮົາຕິດໄວ້ໃນ EP 3. ດຽວເຮົາຈະມາເວົ້າໃນ EP ນີ້ເນາະ. ເຮົາມາທີ່ເອເຈນຊີ PR ຄືເກົ່າເນາະ, ແລ້ວເຂົ້າມາທີ່ EP 4. ເຂົ້າໄປກໍຈະມີໃບສັນຍາເນາະ, ເຂົ້າໄປ. ເອີ້ນວ່າເອເຈນຊີ PR ຂອງທຸກຄົນນັ້ນ ຫຼັງຈາກທີ່ວ່າເຮົາສົ່ງສັນຍາໄປໃຫ້ແລ້ວ ເອເຈນຊີຈະຕ້ອງໄດ້ອ່ານສັນຍານີ້ທຸກໂຕເນາະ ແລະ ອະທິບາຍໃຫ້ນັກຮຽນເຂົ້າໃຈທຸກຄຳເນາະ ທີ່ວ່າພວກເຮົາໄດ້ລະບຸໄວ້ໃນສັນຍາສະບັບນີ້. ໂອເຄ ມາເລີ່ມກັນເລີຍເນາະ. ຕັ້ງສາທາ ອັນນີ້ຄຳຂວັນເນາະ. ມາທີ່ບໍລິສັດ PR ທີ່ປຶກສາດ້ານການສຶກສາຈຳກັດພຽງຜູ້ດຽວ, ສຳນັກງານຕັ້ງຢູ່ບ້ານໂພນຕ້ອງ ຈອມມະນີ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ເບີໂທ 02022222891 ເນາະ. ຕົວນີ້ກໍເບີໂທກັບຕົວໃດກໍໄດ້ເນາະ. ອັນນີ້ເປັນເບີໂທປະທານບີເພິ່ນເນາະ. ເອີ້ນວ່າຝ່າຍ A ຝ່າຍບໍລິສັດເຮົານະ ເອີ້ນວ່າຝ່າຍ A ແລະ ທ້າວນາງ ອັນນີ້ແມ່ນຊື່ຂອງນັກຮຽນທີ່ວ່າຈະໄປນັ້ນເນາະ. ແລ້ວກໍອັນນີ້ແມ່ນຊື່ຂອງຜູ້ປົກຄອງ ເປັນພໍ່ເປັນແມ່ບໍ ອີ່ຫຍັງຕ່າງໆກໍຂຽນໃສ່ ບັດປະຈຳໂຕ ເລກອີ່ຫຍັງ ແລ້ວກໍມືຖືແມ່ນອີ່ຫຍັງກໍຂຽນໃສ່. ຜູ້ນີ້ເອີ້ນວ່າຝ່າຍ B ຝ່າຍ A ແມ່ນບໍລິສັດເຮົາ ຝ່າຍ B ແມ່ນຂອງເຂົາເຈົ້າ ເປັນຝ່າຍຂອງນັກຮຽນເນາະ ແລະ ທັງສອງຝ່າຍຈະຕ້ອງໄດ້ຕົກລົງກັນດັ່ງນີ້. ມາດຕາທີ 1 ພັນທະຝ່າຍ A ຕໍ່ຝ່າຍ B ກໍຄືພັນທະຂອງຝ່າຍບໍລິສັດເຮົາຕໍ່ຝ່າຍນັກຮຽນນັ້ນເອງ. ຝ່າຍ A ເປັນຜູ້ນຳເອົາທຶນການສຶກສາມາຈາກມະຫາວິທະຍາໄລຢູ່ ສປ ຈີນ. ທຶນດັ່ງກ່າວເປັນທຶນທີ່ໄດ້ຮັບອະນຸຍາດຈາກກະຊວງສຶກສາຂອງ ສປ ຈີນ ໂດຍຖືກຕ້ອງຕາມກົດໝາຍ, ເຊິ່ງທາງບໍລິສັດຈະສະໝັກທຶນຮຽນໃຫ້ໂດຍມີລາຍລະອຽດດັ່ງນີ້. ເອີ້ນວ່າພວກເຮົາກໍຈະມີຊື່ໂຮງຮຽນ, ລະດັບຊັ້ນປະລິນຍາຕີ, ສາຍຮຽນອີ່ຫຍັງ, ລະບົບຮຽນ 1+4 ຫຼືວ່າ 1+5 ບໍ ຫຼືວ່າ 1+3 ບໍ ເຮົາກໍຈະຂຽນລົງນີ້ບໍ ແມ່ນລະບົບອີ່ຫຍັງ. ແລ້ວກໍເງິນເດືອນເດ້ ໄດ້ເງິນເດືອນເທົ່າໃດ. ໂຕນີ້ສ່ວນຫຼາຍເຂົາຈະຈ່າຍ 10 ເດືອນຕໍ່ປີ, ເອີ້ນວ່າປີໜຶ່ງເຂົາເຈົ້າຈະຈ່າຍພຽງແຕ່ 10 ເດືອນ, ອີກ 2 ເດືອນນັ້ນແມ່ນພັກຮຽນເດ້ ເຂົາເຈົ້າຈະບໍ່ຈ່າຍໂຕນີ້ເນາະ. ສ່ວນຫຼາຍມັນຈະເປັນອັນນັ້ນແລ້ວ, ແຕ່ວ່າບາງທຶນກໍຈະຈ່າຍ 12 ເດືອນຄືເກົ່າ, ໂຕນີ້ກໍຍັງມີຢູ່. ຄ່າຮຽນເດ້ເທົ່າໃດ, ຟຣີບໍ່ ຫຼືວ່າມີຄ່າຮຽນ, ຄ່າຫໍເດ້ເປັນແນວໃດ, ປີ້ຍົນຟຣີ ປີ້ຍົນໜຶ່ງຖ້ຽວແມ່ນຟຣີບໍ່, ຄ່າວີຊາເດ້ຟຣີບໍ່, ເຮົາກໍຈະຂຽນລົງນີ້ແຫຼະເນາະ. ແລ້ວຄ່າລົງທະບຽນຟຣີບໍ່ ອີ່ຫຍັງຕ່າງໆ ເຮົາຈະຂຽນລົງລາຍລະອຽດໃຫ້. ມາດຕາ 2 ການປະກອບເອກະສານຂອງຝ່າຍ B. ຝ່າຍ B ກ່ອນຈະໄດ້ຮັບທຶນດັ່ງກ່າວ, ຜູ້ກ່ຽວຕ້ອງໄດ້ປະກອບເອກະສານຕາມທີ່ມະຫາວິທະຍາໄລຢູ່ຈີນກຳນົດ, ກໍຄື ໜຶ່ງ ໃບປະກາດ, ສອງ ໃບຄະແນນ, ສາມ ໃບກວດສຸຂະພາບ, ສີ່ ຮູບ 3x4 ແລະ 4x6 ຢ່າງລະຫົກໃບ, ແລ້ວກະເອົາເປັນແບບໄຟລ໌ດິຈິຕອນມາພ້ອມ. ຫ້າ ພາສປອດ, ຫົກ ໃບແຈ້ງໂທດ, ເຈັດ ໃບນຳສົ່ງຈາກອາຈານ, ແປດ ແຜນການຮຽນ, ກໍຄືທີ່ເຮົາໄດ້ຮັບຮູ້ກັນແລ້ວເນາະ ໃນ EP ທີ່ຜ່ານໆມາເນາະ, ເອກະສານພວກນີ້. ສຳລັບຄ່າໃຊ້ຈ່າຍທີ່ກ່າວມາຂ້າງເທິງນັ້ນ ຈະເປັນຝ່າຍ B ເປັນຜູ້ຮັບຜິດຊອບ, ກໍຄືຝ່າຍນັກຮຽນຕ້ອງໄດ້ຮັບຜິດຊອບຄ່າໃຊ້ຈ່າຍທີ່ວ່າໄປແລ່ນເອກະສານພວກນີ້ມາເນາະ. ໝາຍເຫດ, ເອກະສານທີ່ຝ່າຍ B ປະກອບມານັ້ນ ຕ້ອງແມ່ນເອກະສານທີ່ຖືກຕ້ອງ, ບໍ່ໃຫ້ປອມແປງ. ຫາກພົບເຫັນວ່າເອກະສານເປັນຂອງປອມ ຫຼື ປອມແປງ, ຫາກເກີດບັນຫາຂຶ້ນມາ, ຝ່າຍພວກເຮົາຈະບໍ່ຮັບຜິດຊອບທຸກກໍລະນີ, ເອີ້ນວ່າຈະບໍ່ໃຫ້ປອມແປງເອກະສານມາເນາະ. ອັນນີ້ຕ້ອງເວົ້າໃຫ້ນັກຮຽນເຂົ້າໃຈແນວນັ້ນ. ຖ້າວ່າພວກເຮົາຈັບໄດ້ນະ, ເຮົາຈະບໍ່ຮັບຜິດຊອບຕໍ່ທຸກບັນຫາຈະເກີດຂຶ້ນເນາະ. ມາດຕາ 3 ການດຳເນີນງານເນາະ. ຝ່າຍ A ພາຍຫຼັງທີ່ໄດ້ຮັບທຶນ, ຝ່າຍ A ພາຍຫຼັງທີ່ໄດ້ຮັບເອກະສານແລ້ວ ຈະເປັນຜູ້ຮັບຜິດຊອບນຳເອົາເອກະສານທີ່ລະບຸໄວ້ໃນມາດຕາ 2 ກໍຄືເອກະສານພວກນີ້ນີ້ນະ ສົ່ງໄປຫາສະຖາບັນການສຶກສາ ເພື່ອໃຫ້ສະຖາບັນດັ່ງກ່າວສົ່ງໃບຮັບຮອງມາໃຫ້ ກໍຄືໃບຕອບຮັບນັ້ນເອງເນາະ. ພາຍຫຼັງທີ່ມະຫາວິທະຍາໄລທີ່ກ່ຽວຂ້ອງໄດ້ຕົກລົງອະນຸຍາດທຶນໃຫ້ແລ້ວ, ທາງສະຖາບັນຈະອອກເອກະສານເພື່ອຢັ້ງຢືນດ້ານເອກະສານດັ່ງນີ້. ເອີ້ນວ່າ ຖ້າວ່າໂຮງຮຽນເຂົາເຈົ້າຕອບຮັບແລ້ວນະ ເຂົາເຈົ້າຈະສົ່ງໃບພວກນີ້ມາໃຫ້ ກໍຄື ໜຶ່ງ ນັ້ນແມ່ນໃບຕອບຮັບເນາະ, ສອງ ບໍ່ແມ່ນ ໜຶ່ງ ນັ້ນມັນມີໃບອັນ admission ນີ້, ສອງ ນັ້ນມັນໃບອັນ JW 202 ນີ້ ເອີ້ນວ່າຈະເປັນໃບຕອບຮັບຂອງອັນນ່າ ໃບຕອບຮັບຂອງອັນນ່າ ຂອງທຶນດັ່ງກ່າວເນາະ ຕົວນີ້ເນາະ ເຂົາເຈົ້າຈະອອກໃບນີ້ມາໃຫ້. 3.2 ຫຼັງຈາກທີ່ໄດ້ຮັບການຕອບຮັບແລ້ວຈາກພາກສ່ວນທີ່ໄດ້ກ່າວມາຂ້າງເທິງນັ້ນ ໝາຍຄວາມວ່າທຶນທີ່ໄດ້ມານີ້ແມ່ນຖືກຕ້ອງຕາມສົມບູນ, ຖືກຕາມລະບຽບ ແລະ ກົດໝາຍຂອງການສຶກສາ ສປ ຈີນ ແລະ ນຳເອົາທຶນການສຶກສານີ້ມາໃຫ້ຝ່າຍ B. ເອີ້ນວ່າຫຼັງຈາກທີ່ອອກໃບຕົວນີ້ມາແລ້ວນະ ຖືວ່າທຶນຕົວນີ້ໃຫ້ມັນຖືກຕອບຮັບໂດຍສົມບູນແລ້ວ ເອີ້ນວ່າໄດ້ແລ້ວໂດຍສົມບູນ ແລະ ເອົາທຶນດັ່ງກ່າວມາໃຫ້ນັກຮຽນເນາະ. 3.3 ຝ່າຍ A ເປັນຜູ້ນຳເອົາທຶນການສຶກສາທີ່ຝ່າຍ B ໄດ້ຮັບແລ້ວນັ້ນ ໄປລົງທະບຽນຢູ່ມະຫາວິທະຍາໄລຈີນ, ເຊິ່ງຄ່າໃຊ້ຈ່າຍໃນການລົງທະບຽນແມ່ນຝ່າຍ A ຈະເປັນຜູ້ຮັບຜິດຊອບ. ຕົວນີ້ຫັ້ນ ຄ່າໃຊ້ຈ່າຍການລົງທະບຽນຢູ່ຈີນນຳອັນນ່າ ຢູ່ພຸ້ນຫັ້ນນະ ຝ່າຍຂອງອັນບໍລິສັດເຮົານີ້ຈະເປັນຜູ້ຮັບຜິດຊອບຈ່າຍໃຫ້ເນາະ ຕົວນີ້ເນາະ. ມາດຕາ 4 ເງື່ອນໄຂ ແລະ ການຮັບປະກັນທຶນທີ່ໄດ້ຮັບ ແລະ ມູນຄ່າຕ່າງໆ. 4.1 ມູນຄ່າແລະທຶນການສຶກສາໄປຮຽນຕໍ່ຢູ່ມະຫາວິທະຍາໄລແມ່ນເທົ່ານີ້ US ດອນລາ ອັນນີ້ກໍຢູ່ ສົມມຸດວ່າ 6,000 ໂດລາ ເຮົາກໍຂຽນເປັນໜັງສືລາວຢູ່ນີ້ ຕົວນີ້ນະ ບ່ອນຕາມເມັດ ຕໍ່ໜຶ່ງທຶນ ເຊິ່ງຈະແບ່ງການຈ່າຍອອກເປັນສອງງວດ ຄື A ງວດທີໜຶ່ງ ແມ່ນຈ່າຍຄ່າມັດຈຳໃຫ້ຝ່າຍ A ເປັນຈຳນວນເງິນ ຕຶດໆ ແລະ ຈ່າຍເມື່ອຕອນຝ່າຍ B ເອົາເອກະສານທີ່ປະກອບຕາມມາດຕາ 2 ມາໃຫ້. ເອີ້ນວ່າການຈ່າຍເງິນນີ້ຈະແບ່ງອອກເປັນສອງງວດເນາະ. ງວດທີໜຶ່ງແມ່ນຈ່າຍຕອນທີ່ວ່າເຊັນສັນຍາ ສັນຍາສະບັບນີ້ນີ້ແຫຼະ ສັນຍາສະບັບນີ້ນີ້ແຫຼະ ແລ້ວກະປະກອບເອກະສານມາໃຫ້ແນວນີ້ ຈ່າຍເງິນມັດຈຳກ່ອນເນາະ ແລ້ວກະເຊັນສັນຍາ. ສົມມຸດວ່າຄ່າແລ່ນທຶນແມ່ນ 6,000 ຫຼຽນເນາະ ງວດທີໜຶ່ງແມ່ນຈ່າຍເປັນຈຳນວນ 2,000 ຫຼຽນ ຈ່າຍກ່ອນງວດແລກ. ງວດທີສອງເດ ຈ່າຍຕອນໃດ? ງວດທີສອງແມ່ນຈ່າຍພາກສ່ວນທີ່ຍັງເຫຼືອ ເປັນຈຳນວນເງິນ 4,000 ຫຼຽນ ສົມມຸດວ່າ 6,000 ຫຼຽນເນາະ ງວດທີສອງຈະຕ້ອງໄດ້ຈ່າຍ 4,000 ຫຼຽນ 4,000 ໂດລາຖ້ວນ ສົມມຸດວ່າເນາະ ແລະ ຈ່າຍພາຍໃນເວລາ 3 ມື້ ຫຼັງຈາກທີ່ໃບຕອບຮັບຈາກໂຮງຮຽນມາແລ້ວ ຕາມມາດຕາ 3.1. ເອີ້ນວ່າງວດທີສອງຈະຈ່າຍຫຼັງຈາກທີ່ໃບຕອບຮັບພວກນີ້ນະອອກມາແລ້ວ ຈະຈ່າຍເປັນງວດທີສອງ ເຊິ່ງຈະຈ່າຍໃນໄລຍະເວລາ 3 ມື້ ຫຼັງຈາກທີ່ໃບຕອບຮັບອອກແລ້ວ ກໍຄືໃບຕອບຮັບຕົວນີ້ອອກ 3 ມື້ ນັບໄປ ໜຶ່ງ ສອງ ສາມ ມື້ ແລ້ວຕ້ອງໄດ້ຈ່າຍງວດທີສອງນະ. ຖືວ່າເຂົ້າໃຈເນາະ ຈ່າຍສອງງວດ. 4.2 ຝ່າຍ A ເປັນຜູ້ຮັບປະກັນວ່າທຶນທີ່ນຳມານີ້ເປັນທຶນທີ່ຖືກຕ້ອງຕາມລະບຽບກົດໝາຍຂອງ ສປ ຈີນ ທີ່ໄດ້ກຳນົດອອກທຸກປະການ, ບໍ່ແມ່ນການຫຼອກລວງ. ໃນກໍລະນີທີ່ຝ່າຍ A ແລ່ນທຶນບໍ່ສຳເລັດ, ຕ້ອງໄດ້ຮັບຜິດຊອບຈ່າຍຄືນຄ່າມັດຈຳໃຫ້ແກ່ຝ່າຍ B ທີ່ໄດ້ຈ່າຍມັດຈຳໄປທັງໝົດຄືນໃຫ້ຝ່າຍ B. ເອີ້ນວ່າ ຝ່າຍ A ຂອງພວກເຮົາຮັບປະກັນວ່າທຶນຕົວນີ້ນີ້ນະ ແມ່ນທຶນທີ່ຖືກຕ້ອງຕາມລະບຽບກົດໝາຍວາງອອກທຸກປະການເນາະ ແລະ ຖ້າວ່າຝ່າຍ A ແລ່ນທຶນບໍ່ໄດ້, ຝ່າຍ A ຫຼືວ່າຝ່າຍຂອງພວກເຮົານີ້ນະ ຈະສົ່ງຄືນເງິນມັດຈຳໃຫ້ຄືນເຕັມຈຳນວນເລີຍເນາະ, ກໍຄືເງິນມັດຈຳງວດທີໜຶ່ງນີ້ແຫຼະ. ເມື່ອນັກຮຽນມາມັດຈຳແລ້ວ, ເຮັດສັນຍາແລ້ວ, ແລະ ນັກຮຽນແລ່ນທຶນບໍ່ໄດ້, ເຮົາກໍຈະສົ່ງເງິນໂຕນີ້ຄືນໃຫ້ເບິດເລີຍ. 4.3 ໃນກໍລະນີທາງສະຖາບັນສຶກສາອະນຸຍາດທຶນມາໃຫ້ແລ້ວ ຕາມທີ່ລະບຸໄວ້ໃນມາດຕາ 3 ຂອງສະບັບນີ້, ແຕ່ຝ່າຍ B ບໍ່ຮັບເອົາ ຫຼື ປະຕິເສດບໍ່ໄປຮຽນ ໂດຍເຈດຕະນາ ຫຼື ບໍ່ເຈດຕະນາ ຫຼືວ່າໂດຍເຫດຜົນອີ່ຫຍັງກໍຕາມ, ຖືວ່າເງິນທີ່ມາຄ້ຳປະກັນທີ່ລະບຸໄວ້ໃນຂໍ້ 4.1 A ກໍຄືຂໍ້ນີ້ແຫຼະເນາະ ຂອງມາດຕານີ້, ຝ່າຍ A ຈະບໍ່ສົ່ງຄືນໃຫ້ຝ່າຍ B ແຕ່ຢ່າງໃດ ແລະ ຝ່າຍ B ຍັງຕ້ອງໄດ້ຈ່າຍເງິນພາກສ່ວນທີ່ຍັງບໍ່ໄດ້ຈ່າຍນັ້ນຕື່ມອີກ ຕາມທີ່ລະບຸໄວ້ໃນຂໍ້ 4.1 B ຄົບຕາມຈຳນວນເນາະ. ກໍຄືຖ້າວ່າພວກເຮົານະ ບໍລິສັດ PR ພວກເຮົານີ້ ແລ່ນທຶນຈົນວ່າແລ້ວໝົດລະ, ໃບຕອບຮັບອອກໝົດລະ, ອອກມາແລ້ວ ແລະ ນັກຮຽນວ່າບໍ່ໄປ ໂດຍເຈດຕະນາ ຫຼືວ່າບໍ່ເຈດຕະນາອີ່ຫຍັງກໍຢ່າ, ຖືວ່າຝ່າຍ B ຈະບໍ່ມີສິດໄດ້ເງິນມັດຈຳໂຕນັ້ນ, ກໍຄືເງິນມັດຈຳຂໍ້ນີ້ ຂໍ້ໝວດ 1.1 ນີ້. ສົມມຸດວ່າມັດຈຳໄວ້ 2,000 ຫຼຽນເນາະ ແລ້ວບໍ່ໄປ, ໂຕນີ້ເຮົາຈະບໍ່ສົ່ງຄືນ ແລະ ຍັງຈະຕ້ອງໄດ້ຈ່າຍສ່ວນທີ່ເຫຼືອ ກໍຄືສ່ວນງວດທີສອງອີກ ຕ້ອງໄດ້ຈ່າຍອີກ. ຈ່າຍ 2,000 ຫຼຽນແລ້ວ ແລ້ວຕ້ອງໄດ້ຈ່າຍອີກ 4,000 ຫຼຽນ. ເຈົ້າບໍ່ໄປກໍຢ່າ ຕ້ອງໄດ້ຈ່າຍ ເພາະວ່າມັນຢູ່ໃນສັນຍາເນາະ, ເຮົາເຮັດມາແລ້ວຕ້ອງໄດ້ໄປ. ໂຕນີ້ເຂົ້າໃຈເນາະ. 4.4 ໃນຊ່ວງເວລາທີ່ສຶກສາຢູ່ຂອງຜູ້ທີ່ໄດ້ຮັບທຶນ, ນັກສຶກສາຕ້ອງບັນລຸຄະແນນຄາດໝາຍຕາມທີ່ເກນໂຮງຮຽນວາງອອກຢ່າງເຄັ່ງຄັດ, ໂດຍສະເພາະການສອບເສັງທຽບລະດັບພາສາຈີນ HSK. ຫາກນັກຮຽນເສັງບໍ່ຜ່ານຕາມເກນທີ່ໂຮງຮຽນກຳນົດແລ້ວຖືກຕັດທຶນ, ທາງຝ່າຍ A ຈະບໍ່ຮັບຜິດຊອບໃດໆ. ເອີ້ນວ່າຂໍ້ນີ້ກໍເປັນອີກຂໍ້ໜຶ່ງເນາະ, ເຊິ່ງນັກຮຽນທີ່ວ່າໄດ້ຮັບທຶນເຮົາໄປແລ້ວຫັ້ນ ກໍຕ້ອງໄດ້ຕັ້ງໃຈສຶກສາຮ່ຳຮຽນເນາະ, ຕາມທີ່ໂຮງຮຽນເຂົາເຈົ້າວາງອອກ, ຕາມທີ່ຄາດໝາຍ ເຂົາເຈົ້າຄາດໝາຍວ່າຈະຕ້ອງໄດ້ເສັງຜ່ານລະບົບ ເສັງຜ່ານລະດັບ HSK ຫຼືວ່າເສັງຜ່ານຕາມຄະແນນທີ່ວ່າມະຫາວິທະຍາໄລວາງອອກຫັ້ນແຫຼະເນາະ, ຕ້ອງໄດ້ຕັ້ງໃຈຮ່ຳຮຽນເນາະ. ຄຳວ່າເສັງຕົກ ຫຼືວ່າເສັງບໍ່ຜ່ານນີ້ ແລ້ວຖືກຕັດທຶນນີ້ ພວກເຮົາຈະບໍ່ຮັບຜິດຊອບເນາະ. ອັນນີ້ກໍຕ້ອງໄດ້ບອກນັກຮຽນໃຫ້ຕັ້ງໃຈຮ່ຳຮຽນເນາະ. 4.5 ຝ່າຍ A ຈະບໍ່ຮັບຜິດຊອບໃດໆທັງສິ້ນ ໃນຊ່ວງໄລຍະເວລາທີ່ຝ່າຍ B ສຶກສາຢູ່ນັ້ນ, ຫາກໄປກະທຳການຜິດກົດໝາຍຕໍ່ ສປ ຈີນ ແລ້ວຖືກຈັບໂຕ ແລະ ໃນກໍລະນີທີ່ຝ່າຍ B ບໍ່ປະຕິບັດຕາມລະບຽບຂອງມະຫາວິທະຍາໄລວາງອອກ ແລ້ວຖືກສະຖາບັນການສຶກສາສົ່ງຄືນກັບຕ່າງປະເທດ ຫຼື ບໍ່ໃຫ້ຮຽນຕໍ່ໂດຍການກະທຳຂອງຜູ້ກ່ຽວ. ເອີ້ນວ່າໄປຮຽນຢູ່ແລ້ວເຮັດຜິດຕໍ່ລະບຽບກົດໝາຍ ຫຼືວ່າບໍ່ຕັ້ງໃຈຮ່ຳຮຽນ, ຂີ້ດື້ປີນຫໍ ເຂົ້າຫໍຊ້າບໍ ຫຼືວ່າໂຮງຮຽນເອື້ອມແລ້ວຖືກສົ່ງກັບ, ໂຕນີ້ເຮົາຈະບໍ່ຮັບຜິດຊອບເດ້. ໄດ້ແຈ້ງທາງນັກຮຽນໜ້ອຍໜຶ່ງວ່າຕັ້ງໃຈຮຽນແດ່, ບໍ່ໃຫ້ຂີ້ດື້ເດີ. 4.6 ຖ້າໃນກໍລະນີຝ່າຍ B ຍື່ນເອກະສານເຂົ້າເພື່ອຮັບສະໝັກທຶນເອງ ຫຼື ຍື່ນສະໝັກທຶນກັບບໍລິສັດອື່ນ ຫຼື ຍື່ນໄປໂຮງຮຽນອື່ນໂດຍບໍ່ຜ່ານບໍລິສັດ PR ທີ່ປຶກສາດ້ານການສຶກສາ, ຖ້າຫາກທາງບໍລິສັດເຮົາພົບເຫັນ ຈະບໍ່ຮັບຜິດຊອບບັນຫາທີ່ຈະເກີດຂຶ້ນທຸກກໍລະນີ ແລະ ຈະບໍ່ມີການສົ່ງຄືນເງິນມັດຈຳໃຫ້. ໂຕນີ້ນີ້ ຖ້າວ່າໄວ້ໃຈໃຫ້ບໍລິສັດພວກເຮົາແລ່ນແລ້ວນະ ບໍ່ຕ້ອງໄປແລ່ນນຳບໍລິສັດອື່ນເນາະ ຫຼືວ່າໄປຍື່ນເອກະສານເອງດ້ວຍຕົວເອງນະ ບໍ່ຕ້ອງໃຫ້ເຮັດ, ບໍ່ຢາກໃຫ້ເຮັດ ເພາະວ່າໃນການທີ່ວ່າເຮົາແລ່ນທຶນໄປນີ້ນະ ມັນຈະມີກົງໂຕນຂອງມັນ. ສົມມຸດວ່າຍື່ນເອກະສານໄປຕົວໜຶ່ງແລ້ວ ແລ້ວມັນຍັງມີອີກເອກະສານຕົວໜຶ່ງຍື່ນເຂົ້າມານະ, ທາງກະຊວງສຶກສາຈີນເຂົາເຈົ້າຈະມີລະບົບທີ່ວ່າລວບລວມຂໍ້ມູນຂອງເຂົາເຈົ້າເນາະ. ຖ້າວ່າເຂົາເຈົ້າພົບເຫັນວ່າເຈົ້າຍື່ນສອງສາມແນວມາໃຫ້ນີ້ນະ, ເຂົາເຈົ້າເຫັນປຶບນີ້ເຂົາເຈົ້າປັດຕົກເລີຍເດ້, ແລ້ວກໍຊິບໍ່ໄດ້ທຶນ. ຖ້າວ່າພວກເຮົາຮູ້ນະວ່າເຈົ້າໄປແລ່ນນຳບໍລິສັດອື່ນມາອີກນະ, ເຮົາຈະເອົາເງິນມັດຈຳເລີຍ. ໂຕນີ້ນະ ໂຕນີ້ຄ່ອນຂ້າງທີ່ວ່າຊີຣຽສໜ້ອຍໜຶ່ງເດີ ເພາະວ່າບໍ່ຢາກຍື່ນຫຼາຍບ່ອນ ຈັກໜ້ອຍມັນຈະມີບັນຫາເນາະ ມັນແລ່ນຍາກ. 4.7 ຄ່າໃຊ້ຈ່າຍທີ່ຝ່າຍ B ເປັນຜູ້ຮັບຜິດຊອບເອງກ່ອນຫຼັງໄປສຶກສາທີ່ ສປ ຈີນ ມີດັ່ງນີ້. ວ່າຄ່າໃຊ້ຈ່າຍທີ່ວ່ານັກຮຽນຈະຕ້ອງໄດ້ຈ່າຍເອງເນາະ. ຝ່າຍ B ຈະເປັນຜູ້ໄປຍື່ນຄຳຮ້ອງເພື່ອໃຫ້ທາງກົມກິດຈະການນັກສຶກສາຢູ່ຫ້ອງການ ຕົວນີ້ແມ່ນການຍື່ນຄຳຮ້ອງຫາກົມກິດຈະການນັກສຶກສາແລ້ວເນາະ. ຕົວນີ້ຈະມີຄ່າໃຊ້ຈ່າຍເລັກນ້ອຍເນາະ ປະມານ 50,000 ກີບນີ້ແຫຼະເນາະ. ຕົວນີ້ຝ່າຍ B ຈະຕ້ອງໄດ້ຈ່າຍເອງ. ສອງ ຄ່າວີຊາ X1 X2 ຢູ່ຈີນ. ວີຊານີ້ມັນຈະເຮັດສອງເທື່ອເນາະ. ຄັ້ງແລກລະແມ່ນເຮັດຢູ່ລາວ ຕົວນີ້ລະແມ່ນບໍລິສັດເຮົາຈ່າຍໃຫ້. ຫຼັງຈາກທີ່ວ່າບິນໄປຈີນປຶບ ຈະຕ້ອງໄດ້ເຮັດວີຊາອີກຄັ້ງໜຶ່ງ. ຕົວນີ້ລະແມ່ນທາງນັກສຶກສາຈະຕ້ອງໄດ້ຮັບຜິດຊອບເອງເນາະ. ເຊິ່ງຄ່າວີຊາຕົວນີ້ກໍໜ້າຈະປະມານ 400 ຫາ 800 ຢວນ ບໍ່ແພງເນາະ ຕົວນີ້ເນາະ ແລ້ວແຕ່ເມືອງ. ຕໍ່ມາຄ່າກວດສຸຂະພາບຢູ່ຈີນ. ກວດສຸຂະພາບມັນຈະມີສອງເທື່ອລະ ກວດຢູ່ລາວເທື່ອໜຶ່ງ ແລ້ວກໍກວດຢູ່ຈີນອີກເທື່ອໜຶ່ງນະ. ຄ່າກວດສຸຂະພາບຢູ່ຈີນລະແມ່ນທາງນັກຮຽນຈະຕ້ອງໄດ້ຮັບຜິດຊອບເອງເນາະ ຕົວນີ້ເນາະ. ຕົວນີ້ກໍບໍ່ແພງຄືກັນ 500-600 ຢວນຄືກັນ. ຄ່າປະກັນໄພຢູ່ຈີນ ຕົວນີ້ກໍຕ້ອງໄດ້ຮັບຜິດຊອບເອງເນາະ. ຄ່າໃຊ້ຈ່າຍໃນການສະເໜີໂຕເຂົ້າມະຫາວິທະຍາໄລ ຕົວນີ້ເອີ້ນວ່າຄ່າ ຫຼັງຈາກທີ່ໄປຮອດມະຫາວິທະຍາໄລແລ້ວນະ ມັນຈະມີຄ່າໃຊ້ຈ່າຍເບັດເຕີເລັດອີ່ຫຍັງເລັກໆນ້ອຍໆແຫຼະເນາະ. ຕົວນີ້ຈະຕ້ອງໄດ້ຮັບຜິດຊອບເອງເນາະ. ຕົວນີ້ກໍບໍ່ຫຼາຍດອກ. ໃບຢັ້ງຢືນທີ່ຢູ່ຢູ່ຈີນ ເວລາໄປຮອດປຶບ ແລ້ວເຂົາເຈົ້າຈະມີການເຮັດໃບຢັ້ງຢືນທີ່ຢູ່ເນາະ. ຕົວນີ້ກໍຕ້ອງໄດ້ຊຳລະດ້ວຍຕົວເອງ. ຄ່າອຸປະກອນການຮຽນທີ່ຕິດພັນກັບການຮຽນ ເອີ້ນວ່າປຶ້ມສໍອີ່ຫຍັງຕ່າງໆເນາະ ກໍຕ້ອງໄດ້ຮັບຜິດຊອບເອງ. ເຄື່ອງໃຊ້ສ່ວນຕົວໃນຊີວິດປະຈຳວັນ ເຊັ່ນ ໝອນ ຜ້າຫົ່ມ ແລະ ອື່ນໆ. ຕົວນີ້ກໍເຊັ່ນໝອນ ມຸ້ງບໍ ຜ້າຫົ່ມ ຜ້າຕູມ ອີ່ຫຍັງຕ່າງໆ ຕົວນີ້ກໍຕ້ອງໄດ້ຮັບຜິດຊອບເອງເນາະ ຕອນທີ່ຢູ່ຫໍເນາະ. ມາດຕາ 5 ມາດຕາບັງຄັບຂອງສັນຍາສະບັບນີ້. ໃນກໍລະນີຫາກສອງຝ່າຍມີຄວາມບໍ່ເຂົ້າໃຈກັນຂອງເນື້ອໃນສັນຍາສະບັບນີ້ ສາມາດປຶກສາຫາລືກັນໄດ້. ຖ້າຫາກວ່າບໍ່ສາມາດຕົກລົງກັນໄດ້, ແຕ່ລະຝ່າຍມີສິດຟ້ອງຮ້ອງໄປເຖິງສານນະຄອນຫຼວງເປັນບ່ອນຕັດສິນ ແລະ ແກ້ໄຂບົນພື້ນຖານກົດໝາຍແຫ່ງ ສປປ ລາວ. ສຳລັບຄ່າໃຊ້ຈ່າຍໃນການດຳເນີນຄະດີ ແລະ ຄ່າໃຊ້ຈ່າຍທີ່ຕິດພັນກັບຄະດີທັງໝົດ ແມ່ນຜູ້ບໍ່ຊະນະຄະດີຈ່າຍຄືນໃຫ້ຄູ່ກໍລະນີ. ສັນຍາສະບັບນີ້ບໍ່ແມ່ນນຳໃຊ້ເຂົ້າໃນການປະກອບການຂໍຢັ້ງຢືນການສຶກສານຳກະຊວງສຶກສາຂອງ ສປປ ລາວເນາະ. ກໍຄືຖ້າວ່າ ກໍຄືໃຫ້ທັງສອງຝ່າຍເລີຍເນາະ ອ່ານສັນຍາສະບັບນີ້ ຖ້າວ່າບໍ່ສາມາດຕົກລົງກັນໄດ້ ຫຼືວ່າທາງໜ້າມີບັນຫາເຂົ້າມາເນາະ ກໍສາມາດຍື່ນຟ້ອງຮ້ອງຫາສານໄດ້ ຕົວນີ້ເນາະ ຕາມລະບຽບກົດໝາຍເລີຍ ຕົວນີ້ນະ. ສຳລັບຜູ້ແພ້ຄະດີແລ້ວແມ່ນຕ້ອງໄດ້ຈ່າຍເງິນສ່ວນທີ່ເຫຼືອໃຫ້ໝົດ ນັບຕັ້ງແຕ່ຄ່າທະນາຍ ຄ່າອີ່ຫຍັງຕ່າງໆ ທີ່ຕິດພັນກັບຄະດີເນາະ ຕ້ອງໄດ້ຈ່າຍໃຫ້ໝົດເນາະ ຕົວນີ້. ໂອເຄ ມາດຕາທີ 6 ສັນຍາສະບັບນີ້ມີທັງໝົດເຈັດມາດຕາ ເຮັດຂຶ້ນເປັນສອງສະບັບ ໃຫ້ທັງສອງຝ່າຍເກັບຮັກສາໄວ້ຝ່າຍລະສະບັບ ໃຫ້ແຕ່ລະຝ່າຍອ່ານ ແລະ ເຂົ້າໃຈທຸກຂໍ້ຄວາມຂອງສັນຍາສະບັບນີ້ຢ່າງຄົບຖ້ວນ ແລ້ວຈຶ່ງລົງລາຍເຊັນ. ກໍຄືບົດສັນຍາທົ່ວໄປເນາະ ຕ້ອງອ່ານໃຫ້ມັນເຂົ້າໃຈ ແລ້ວຈຶ່ງເຊັນເນາະ ແລະ ສຳຄັນກໍຄືເອເຈັນຊີຫັ້ນແຫຼະ ຕ້ອງອ່ານໃຫ້ນັກຮຽນເຂົ້າໃຈ ຫຼືວ່າຜູ້ປົກຄອງເຂົ້າໃຈ ອ່ານໃຫ້ເຂົາເຈົ້າຟັງເລີຍເນາະ ທຸກໆໂຕ ທຸກໆຄຳ. ເຂົາເຈົ້າບໍ່ເຂົ້າໃຈບ່ອນໃດໃຫ້ຖາມ ແລ້ວກໍຕອບ ຈົນເຂົາເຈົ້າເຂົ້າໃຈສັນຍາຄົບຖ້ວນເນາະ ແລ້ວກໍລົງລາຍເຊັນເນາະ. ອັນນີ້ກໍລາຍເຊັນຂອງນັກຮຽນ ເຊັນ ແລ້ວກໍຂຽນຊື່ແຈ້ງໃສ່ລຸ່ມນີ້. ອັນນີ້ລາຍເຊັນຜູ້ປົກຄອງເນາະ ເຊັນ ແລ້ວຂຽນຊື່ແຈ້ງໃສ່. ສ່ວນຕົວນີ້ແມ່ນທາງບໍລິສັດ PR ຈະເຊັນໄປໃຫ້. ສຳລັບເອເຈັນຊີທີ່ວ່າຢູ່ນະຄອນຫຼວງວຽງຈັນເນາະ ແມ່ນໃຫ້ບອກນັກຮຽນຫັ້ນນະ ເຂົ້າມາຫາທີ່ສຳນັກງານໃຫຍ່ຂອງພວກເຮົານີ້ ແລະ ເອເຈັນຊີກໍເຂົ້າມາ ແລ້ວມາເຊັນສັນຍາຢູ່ສຳນັກງານໃຫຍ່ຂອງພວກເຮົານີ້ເນາະ. ຕົວນີ້ມັນຈະງ່າຍສຳລັບເອເຈັນຊີທີ່ວ່າຢູ່ນະຄອນຫຼວງວຽງຈັນ ແລ້ວແມ່ນມາຫ້ອງການນີ້ ແລ້ວເຊັນຢູ່ນີ້ ແລ້ວຈົບ. ສຳລັບເອເຈັນຊີທີ່ວ່າຢູ່ຕ່າງແຂວງ ພວກເຮົາຈະເຮັດໄປສັນຍາສອງສະບັບສົ່ງໄປໃຫ້ເນາະ ຝາກພັດສະດຸໄປໃຫ້ ແລະ ສອງສະບັບນີ້ລະແມ່ນ ສະບັບໜຶ່ງລະແມ່ນໃຫ້ນັກຮຽນເກັບໄວ້ ຫຼັງຈາກທີ່ເຊັນແລ້ວນະ ເກັບໄວ້ ຝ່າຍນັກຮຽນໄປເກັບໄວ້. ອີກສະບັບໜຶ່ງນະ ແມ່ນປິດຜະນຶກສັນຍາໂຕນີ້ ແລ້ວສົ່ງກັບມາຫາພວກເຮົາຄືນເນາະ ສົ່ງມາຫາພວກເຮົາສຳນັກງານໃຫຍ່ຄືນ ເຊິ່ງເອເຈນຊີຈະບໍ່ໄດ້ເປັນຜູ້ຖືສັນຍາເນາະ. ໂຕນີ້ຕ້ອງເຂົ້າໃຈແນວນັ້ນ. ສະຫຼຸບກໍຄື ຖ້າວ່ານັກຮຽນຢູ່ນະຄອນຫຼວງວຽງຈັນ ເອເຈນຊີແມ່ນພາເຂົ້າມາຫ້ອງການຂອງພວກເຮົາເລີຍ. ແຕ່ວ່າຖ້າວ່າເອເຈນຊີຢູ່ຕ່າງແຂວງເນາະ ລະແມ່ນພວກເຮົາຈະສົ່ງເອກະສານໄປ ສັນຍາໄປສອງສະບັບ. ສັນຍາສະບັບໜຶ່ງແມ່ນໃຫ້ນັກຮຽນເກັບໄວ້ ສ່ວນອີກສະບັບໜຶ່ງແມ່ນເຕຄືນມາຫາພວກເຮົາ ເຊັນແລ້ວສົ່ງມາຫາພວກເຮົາຄືນເນາະ ສົ່ງພັດສະດຸມາຫາພວກເຮົາຄືນ. ກໍຖືວ່າເປັນອັນຈົບວຽກງານເນາະ. ແລະ ສຸດທ້າຍທ້າຍສຸດເນາະ ກໍຂໍຂອບໃຈເອເຈນຊີ PR ທີ່ປຶກສາດ້ານການສຶກສາໝົດທຸກຄົນເນາະ ທີ່ວ່າຕັ້ງອົກຕັ້ງໃຈເບິ່ງຈົນຮອດ EP 1 ຈົນຮອດ EP 4 ເນາະ. ກະຫວັງວ່າຈະໄດ້ຮັບຂໍ້ມູນໄປຢ່າງເຕັມເມັດເຕັມໜ່ວຍເນາະ. ແຕ່ວ່າຖ້າວ່າຜູ້ໃດຫາກບໍ່ເຂົ້າໃຈ ກໍສາມາດຕິດຕໍ່ມາຫາຂ້າພະເຈົ້າໄດ້ເນາະ. ຂ້າພະເຈົ້າຊື່ ສິນທະນາ ບຸນເຫຼື້ອມ ຫຼືວ່າເອີ້ນຊິມບ້າກໍໄດ້ເນາະ ເອີ້ນເສືອກໍໄດ້ເນາະ. ແຊັດເຂົ້າມາຫາເບີນີ້ເນາະ ເບີຫຼັກເກົ້າຄືເກົ່າ 98998965 ເນາະ. ສະແກນຫາ QR code ໂຕນີ້ໄດ້. ຂ້າພະເຈົ້າຍິນດີຕອບ ຍິນດີໃຫ້ຄວາມຮ່ວມມືເຕັມທີ່ເນາະ. ສຳລັບຄັ້ງນີ້ກະຊິໄດ້ຂໍກາບລາໄປກ່ອນເນາະ. ສະບາຍດີ ຂອບໃຈຫຼາຍເດີ.